ວິທີການເປີດລະຫັດຄວາມປອດໄພ 2FA ໃຫ້ກັບ Gmail ກ່ອນອື່ນໃຫ້ມາດາວໂຫຼດແອັບ Authenticator ນີ້ໃຫ້ສຳເລັດກ່ອນເນາະ ຫຼືວ່າມີຢູ່ແລ້ວກໍໃສ່ໄດ້ເລີຍ. ກ່ອນອື່ນເຂົ້າມາທີ່ Gmail ກ່ອນ ແລ້ວເຂົ້າມາທີ່ຮູບໂປຣໄຟ ແລ້ວກໍຈັດການບັນຊີ ແລ້ວກໍເຂົ້າມາທີ່ຄວາມປອດໄພ ແລະ ການລົງຊື່ເຂົ້າໃຊ້. ເລື່ອນຂຶ້ນໄປໜ້ອຍໜຶ່ງກໍໄດ້ ຫຼືວ່າບໍ່ເລື່ອນກໍໄດ້. ເຂົ້າມາທີ່ການຢືນຢັນແບບສອງຂັ້ນຕອນ. ລໍຖ້າແປັບໜຶ່ງ. ໃສ່ລະຫັດເນາະ ໃສ່ລະຫັດຂອງເຮົາເອງຕອນສະໝັກເມວ. ຖ້າວ່າມັນໃຫ້ໃສ່ກໍຕ້ອງໄດ້ໃສ່ເນາະ. ຖືກແລ້ວກໍກົດຖັດໄປ. ຖ້າແປັບໜຶ່ງ ແລ້ວເລື່ອນຂຶ້ນໄປ ເລື່ອນຂຶ້ນໄປ ເຮົາຈະເຫັນ Authenticator ນີ້ເນາະ Authenticator ການຢືນຢັນແບບສອງຂັ້ນຕອນ. ກົດເຂົ້າໄປເລີຍ ແລ້ວກໍກົດເຂົ້າທີ່ຕັ້ງຄ່າ Authenticator. ໂອເຄ ກົດສະແກນໄມ່ໄດ້ ແລ້ວເຮົາເຂົ້າໄປທີ່ແອັບ Authenticator ກ່ອນ. ຄລິກເຂົ້າ ກົດໝາຍບວກ ກົດປ້ອນຄີການຕັ້ງຄ່າ. ບ່ອນທີໜຶ່ງ ຕັ້ງຊື່ແບບໃດກໍໄດ້ເນາະ ຕັ້ງຊື່ແບບໃດກໍໄດ້ທີ່ເຮົາຈະຈື່ ຕັ້ງຊື່ແບບໃດກໍໄດ້. ໂອເຄ ຕົວທີສອງ ລະຫັດຂອງຄຸນ ເຮົາຕ້ອງກັບໄປທີ່ແອັບ Gmail ກ່ອນ. ໂອເຄ ລະຫັດສຳຮອງຕົວນີ້ເນາະ ເຮົາຕ້ອງຄັດລອກເອົາໄປໃສ່ ຄັດລອກເອົາລະຫັດສຳຮອງຕົວນີ້ໄປໃສ່ ຢູ່ທີ່ຂໍ້ທີສອງ ກົດຄັດລອກເລີຍ ມາທີ່ແອັບ Authenticator ແລ້ວກົດວາງໃສ່ ວາງໃສ່ແລ້ວກໍກົດເພີ່ມເລີຍ. ໂອເຄ ພຽງເທົ່ານີ້ກໍເພີ່ມສຳເລັດແລ້ວ ແລ້ວກໍກັບມາທີ່ແອັບ Gmail ຄືເກົ່າ ແລ້ວກໍກົດຖັດໄປ. ນີ້ນະ ປ້ອນລະຫັດຫົກໂຕເນາະ ຫົກຫຼັກຂອງຄຸນໃນແອັບ Authenticator. ກັບໄປທີ່ແອັບ Authenticator ກ່ອນທີ່ວ່າມັນຈະໝົດເວລາ ຄັດລອກເອົາໄປວາງໃສ່ເນາະ ແອັບ Gmail ວາງໃສ່ເລີຍ ກົດຢືນຢັນ ຢືນຢັນອີກຄັ້ງ. ພຽງແຕ່ເທົ່ານີ້ກໍສຳເລັດແລ້ວເນາະ ພຽງແຕ່ເທົ່ານີ້ກໍສຳເລັດແລ້ວ.